ນິງ. ອາຍຸເທົ່າໃດ? ອາຍຸ 19 ປີ ຮຽນຢູ່ຊັ້ນ ມ.7 ຢູ່ໂຮງຮຽນ ມ.ປາຍຕົວແບບ. ອໍ ແລ້ວຈະຂໍຖາມວ່າ ເນີ ປົກກະຕິຂອງນິງເນາະ ເນີຕົວຂອງນິງເອງເນາະ ນິງເປັນຄົນທີ່ວ່າມັກອ່ານໜັງສືບໍ່? ກໍມັກອ່ານ ເປັນຕົ້ນແມ່ນອ່ານນິຍາຍຢູ່ນຳເວັບ. ອໍ ແລ້ວນິງຄິດວ່າແນວໃດນິງຈຶ່ງມັກອ່ານກາຕູນ? ມັນກໍເຮັດໃຫ້ເຮົາຮູ້ຫຼາຍແນວ ຮູ້ຫຼາຍຢ່າງກ່ຽວກັບສິ່ງຕ່າງໆ. ອໍ ແລ້ວສະແດງວ່າການອ່ານນີ້ເຮັດໃຫ້ນິງແບບມັກ ຍ້ອນວ່າອ່ານແລ້ວມ່ວນຊື່ນ ແລ້ວກໍໄດ້ຮັບແບບຈິນຕະນາການຫຼາຍຂຶ້ນເນາະ ແມ່ນ ຈຶ່ງເຮັດໃຫ້ນິງມັກອ່ານ. ແລ້ວຈະຂໍຖາມວ່າຜູ້ຊາຍ ຫຼືວ່າສະເປັກຂອງນິງຄືຜູ້ຊາຍຕ້ອງເປັນຄົນແນວໃດຈຶ່ງຈະຖືກໃຈນິງ? ສຳລັບນິງລະບໍ່ມີສະເປັກ. ສຳລັບນິງລະບໍ່ມີສະເປັກ. ເປັນຄົນແນວໃດກໍໄດ້ ເປັນຄົນທີ່ເຂົ້ານຳສັງຄົມໄດ້ ກໍເປັນຄົນເຮຮາ ເປັນຄົນຕະຫຼົກ ຮັກແທ້ ຮັກເຮົາແທ້ ບໍ່ນອກໃຈ ຈິງໃຈນຳເຮົາ. ອໍ ສະແດງວ່າຜູ້ບ່າວ ຫຼືວ່າຜູ້ຊາຍທີ່ວ່າຈະເຂົ້າມາຢູ່ໃນຫົວໃຈຂອງນິງໄດ້ ຄືຕ້ອງເປັນຜູ້ຊາຍທີ່ວ່າຮັກແທ້ ແລ້ວກໍຮັກຈິງແນ່ນອນເນາະ ຈຶ່ງຈະເຂົ້າມາຢູ່ໃນໃຈຂອງນິງໄດ້. ແມ່ນ. ໂອເຄ. ຂໍຖາມຕື່ມເນາະວ່າ ການພົບປະກັບໝູ່ເພື່ອນນີ້ ນິງຈະເປັນຄົນທີ່ວ່າມັກຫຼິ້ນກັບໝູ່ເພື່ອນແບບໃດ? ກໍເປັນຄົນເຮຮາ ມັກຕະຫຼົກ ແລ້ວກໍມັກໂສມ່ວນໄປນຳ. ແລ້ວຕ້ອງບໍ່ມັກຄຽດແມ່ນບໍ່? ກໍມີບາງເທື່ອ. ກໍມີບາງຄັ້ງເນາະ. ແມ່ນ. ມີບາງຄັ້ງກໍແບບເປັນໄວໜຸ່ມເຮົາເນາະ. ມັນກໍມີຊ່ວງເຈົ້າຄຽດກໍຄຽດບໍ່ໄດ້ປານໃດ ແລ້ວກໍໝູ່ຄູ່ຄຽດໄດ້ກໍຫາຍໄວ. ຂອບໃຈສຳລັບສາວນິງຄົນງາມເຮົາເນາະ. ມື້ນີ້ທີ່ວ່າເຮົາໄດ້ສຳພາດເຈົ້າສາວນິງຄົນງາມນີ້ ເຮົາກໍໄດ້ທັງການອ່ານໜັງສື ແລ້ວກໍໄດ້ທັງຜູ້ຊາຍໃນຝັນເນາະ ຄືຜູ້ຊາຍສະເປັກຂອງນິງ ຄືບໍ່ຈຳເປັນຕ້ອງວ່າມີສະເປັກຫຼາຍຢ່າງ ແຕ່ຄືຕ້ອງເປັນຄົນທີ່ວ່າຮັກຈິງ ແລ້ວກໍແນ່ນອນ ແລ້ວກໍເປັນຄົນທີ່ວ່າເອົາໃຈໃສ່ຊະເນາະ. ແລ້ວກໍຂໍຂອບໃຈສຳລັບການໃຫ້ສຳພາດຂອງນິງເນາະ. ຂໍຂອບໃຈ. ຂອບໃຈ.